ເນາະ ບ່າວພູມຈະມາສະແດງຄວາມຄິດເຫັນເນາະ ສຳລັບມື້ນີ້ເນາະ ຕຳຫຼວດໄທໄດ້ຈັບແຮງງານລາວ 17 ຄົນເນາະທຸກຄົນ 17 ຄົນກຳລັງມຸ່ງໜ້າໄປຊົນບູລີ ຖືກຕຳຫຼວດໄທຈັບເນາະທຸກຄົນ. ບໍ່ມີພາສປອດ ບໍ່ມີອີ່ຫຍັງເລີຍ. ບ່າວພູມກໍບໍ່ເຂົ້າໃຈຄືກັນ ເພາະວ່າຢູ່ບ້ານເຮົາເຮັດພາສປອດດຽວນີ້ມັນຖືກ ແລ້ວກໍງ່າຍພ້ອມອີກ ແລ້ວກໍຄ່າລົດເໝົາເຈົ້ານີ້ ຄ່າລົດເຈົ້າມາແບບບໍ່ຖືກກົດໝາຍນີ້ ມັນກັບເຈົ້າເຮັດບັດ ເຮັດບັດຖືກກວ່າອີກ ກັບເຈົ້າຈ້າງເໝົາເຂົາມາຂີ່ລົດອັນນີ້ມາເນາະ ແລ້ວກໍເຈົ້າມາແບບຜິດກົດໝາຍ. ຄັນເຈົ້າເຮັດພາສປອດຂຶ້ນມາ ໃນລະຫວ່າງເຈົ້າເດີນທາງ ເຂົາບໍ່ຈັບດອກ ຕຳຫຼວດໄທເຂົາບໍ່ຈັບ. ຖ້າບ່ອນເຈົ້າເຮັດງານແລ້ວ ເຮັດງານແລ້ວ ແລ້ວເຈົ້າບໍ່ຍື່ນ ເຮັດ MOU ອັນນັ້ນເຂົາຈັບ. ອັນນີ້ແບບງົງຄືກັນ ແບບເຂົາບໍ່ເຮັດພາສປອດເນາະທຸກຄົນເນາະ ທັງທີ່ເຮັດປຶບນີ້ກໍຢູ່ໄດ້ຕັ້ງ 60 ວັນພຸ້ນພາສປອດ ແລ້ວມັນເຮັດງ່າຍ ແລ້ວມັນກໍບໍ່ໄດ້ຍາກອີກ ເຮັດຢູ່ໄທກໍໄດ້ ມາເຮັດຢູ່ບ້ານເຮົາກໍໄດ້. ອັນນີ້ແບບບໍ່ເຮັດມາ ຢາກມາແບບຜິດກົດໝາຍເນາະ ແບບນີ້ບ່າວພູມບໍ່ເຂົ້າໃຈຄືກັນເນາະ. ເປັນກຳລັງໃຈໃຫ້ແຫຼະ ສູ້ໆ.